ແລ້ວຮູທີນອື່ນເດ ນອກຈາກວ່າໄປວຽກໄປຫຍັງຫັ້ນນະ ລອງແຊໃຫ້ຟັງຕື່ມໜ້ອຍໜຶ່ງໄດ້ບໍ່? ຫຼັກໆກໍແມ່ນເຂົ້າວຽກ 9 ໂມງ ຕື່ນ 8 ໂມງຕອນກາງຄືນ ຕອນກາງຄືນ PM ເດີທຸກຄົນ. ໂອເຄ 9 ໂມງເຂົ້າເຮັດວຽກ ຈົນຮອດ ຄັນບໍ່ມີໂອເວີທາມແມ່ນ 5 ໂມງເຄິ່ງເລີກ 8 ຊົ່ວໂມງ ແຕ່ສ່ວນຫຼາຍມັນມີໂອເວີທາມ ຈະເລີກຕອນ 7 ໂມງ ຈາກເລີກແລ້ວເຮົາກໍໄປຍິມອີກ 2 ຊົ່ວໂມງ ຈົນແລ້ວກໍປະມານເທົ່າ 9 ໂມງ ຄັນສົມມຸດມີໂອເວີທາມກໍ 10 ໂມງກໍຈຶ່ງແລ້ວ ແລ້ວກໍກັບມາບ້ານ ຊອກເຄື່ອງກິນ ແລ້ວກໍອາບນ້ຳນອນ. ແລ້ວກໍໃຊ້ຊີວິດວົນປະມານນີ້ຢູ່ 2 ປີ ແຕ່ 2 ປີຫັ້ນນະ ເຮັດວຽກອັນພາດທາມພ້ອມ ຈັນຫາສຸກຫັ້ນແມ່ນໄປເຮັດວຽກຢູ່ຟູທາມ ແລ້ວສຸກເສົາອາທິດຫັ້ນນະ ກໍແມ່ນອັນ ກໍໂຮງງານຄືກັນ ເປັນແບບຈຳແນກສິນຄ້າ. ເຈົ້າເຮັດວຽກໜັກເນາະ. ໜັກແບບໜັກເລີຍ ເຮົາໂຟກັສແຕ່ອິນຄຳຢ່າງດຽວ. ເຮົາຄິດໄວ້ຕະຫຼອດບໍ່ວ່າເຮົາຝາກເງິນມາຊິຈັ່ງໃດ ເຮົາກໍຈົ່ງແຈ້ງເລີຍວ່າເຮົາຊິກັບມາ. ຈົ່ງແຈ້ງເລີຍ ເຮົາໄປຮອດຫັ້ນເດືອນດຽວແມ່ນບໍ່ ແລ້ວເຮົາກໍບອກວ່າແມ່ນສັ່ງອິນຄຳ ເຮົາໄປຮອດຫັ້ນເດືອນດຽວ ແລ້ວເດືອນທີສອງຫັ້ນນະ ແມ່ນອັນບອກໃຫ້ແມ່ຕູ້ຫັ້ນນະ ໄປຊອກຫາດິນເລີຍ ແລ້ວແມ່ຕູ້ກໍຊອກໄດ້ດິນໄດ້ ແລ້ວກໍມັນກໍຈ່າຍ 2 ປີເນາະ ຈ່າຍຜ່ອນ. ແລ້ວຕັ້ງແຕ່ໄປເຮົາຕັ້ງເປົ້າໝາຍໄວ້ແລ້ວບໍ່ ເອີ ຂ້ອຍຊິກັບ ຂ້ອຍຊິກັບອີກ 3 ປີ ຂ້ອຍຊິກັບ ກໍຕາມເຮົາລົມກັນເລີຍຫວາ? ໂອ້ໂຫ ເຮົາຕັ້ງໄວ້ 5 8 ປີພຸ້ນນະ ແຕ່ວ່າທີ່ກັບມາກ່ອນຕອນ 3 ປີຫັ້ນນະ ແມ່ນຍ້ອນວ່າເຮົາໄດ້ຮັບບາດເຈັບບ່ອນກ້ານຄໍນີ້ ເພາະເຮັດວຽກໜັກ ຄັນສົມມຸດວ່າຝືນເຮັດວຽກຕໍ່ໄປຫັ້ນນະ ມັນຊິເປັນແບບ ເອີ້ນເກາະ ໝອນຮອງກະດູກເສື່ອມ ແລ້ວກະດູກຊິໂປ່ງ ແລ້ວມັນຊິເຈັບໜັກກວ່າເກົ່າ ກໍເລີຍແບບວ່າ ໂອເຄ ພັກຜ່ອນ.